20 ຄົນເນາະ. ຄືຊິບໍ່ໄດ້ເຮັດພີ່ນ້ອງ ຕາມເບິ່ງແລ້ວນີ້ເນາະ ເພາະວ່າມື້ອື່ນມື້ຮືນີ້ ທາງລຸງຈັນເນາະ ກະມີນັດກັບທີມງານເນາະ ໄປຂົນຂອງຊ່ອຍນ້ຳຖ້ວມຢູ່ທາງທ່າແຂກພີ່ນ້ອງເນາະ. ຝົນຕົກຟ້າລົງບໍ່ຢຸດບໍ່ເຊົາຈັກເທື່ອ ກໍເລີຍມານັ່ງເຝົ້າກອງໄຟນຳນ້ອງສັນວ່າຊັ້ນ. ນ້ອງສັນເດ ຊື່ເພິ່ນ ອາຍຸ 15 ປີ ຍັງບໍ່ທັນມີຜູ້ບ່າວເທື່ອເນາະ. ນ້ອງເປັນຄົນຂີ້ອາຍເພິ່ນວ່າເດ້. ມາໂຕພີ່ນ້ອງເນາະ ຝົນຕົກຟ້າລົງ ຝົນຕົກໜັກ ນ້ຳທະລັກ. ອໍໂທ້ ເຂົ້າຫຼຸມເສົາຕໍໝໍ້ເຕັມເລີຍອັນນີ້ພີ່ນ້ອງເອີຍເນາະ. ອ້າວ ບໍ່ໄດ້ ບໍ່ໄດ້ ຕ້ອງແນະນຳທາງຕູ້ພໍ່ຕູ້ແມ່ທາງນ້ອງເພິ່ນເນາະ ໃຫ້ຂຸດຄອງກ່ອນພີ່ນ້ອງເອີຍເນາະ. ທາງລຸງຈັນກໍແນະນຳໄປແລ້ວແຫຼະພີ່ນ້ອງເນາະ ເພິ່ນບໍ່ວ່າງບໍ່ ຫຼືແນວໃດ. ໂຕ້ ຝົນແຮງພີ່ນ້ອງເອີຍເນາະ. ມາມື້ກີ້ນີ້ຍັງອັນຄ່ອຍໆຢູ່. ເປັນໃດເດ້ທາງນ້ອງຫຼັງຂອງປ້າລຸງນີ້ເນາະ ໄປລ້ຽງງົວ. ສ່ວນນ້ອງເພິ່ນອອກມາກໍບໍ່ອອກພີ່ນ້ອງເອີຍເນາະ ຢ້ານງົວລາວປົບໜີ ຝົນຕົກຟ້າລົງຊ້ຳ. ງົວນີ້ບໍ່ຄ່ອຍທົນຝົນຄືຄວາຍເດ້ພີ່ນ້ອງເນາະ. ໃສພາກັນຢູ່ແນວໃດເດ້ທາງນີ້ເນາະ. ເອົາ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ບັນຍາກາດຍາມຝົນຕົກ ຕົກໜັກເລີຍມື້ນີ້ເນາະ. ສະບາຍດີທາງຕູ້ແມ່. ໂດຍ ໂອ້ຍ ເປັນຈັ່ງໃດ ເປັນຈັ່ງໃດ ຮົ່ວຢູ່ບໍ່ເນາະ? ເນາະ ກິນເຂົ້າກິນນ້ຳແລ້ວບໍ່? ໂດຍ. ກິນແລ້ວບໍ່? ໄດ້ຫຍັງກິນເຂົ້າມື້ນີ້? ທອດໄຂ່. ທອດໄຂ່ບໍ່ ຫຼືທອດໄກ່? ທອດໄຂ່ ທອດໄຂ່ເນາະ. ໂດຍ ໂອ້ ເປັນຈັ່ງໃດເດ້ນ້ອງຫຼັງນີ້ເນາະ ເພິ່ນຍັງບໍ່ມາຢູ່ ຈະລ້ຽງງົວນີ້. ຈັກແຫຼະ ຍັງບໍ່ມີຄັນຈອງ ຍັງບໍ່ມາແຫຼະ ໜາວ. ຄັນຈອງກໍບໍ່ໄດ້ເອົາໃຫ້ນ້ອງເພິ່ນຊ້ຳພີ່ນ້ອງເນາະ ຫາກະບ່າຍ 3. ນີ້ຄັນຈອງ. ນ້ອງເພິ່ນວ່າຄັນຈອງມັນເສຍ. ເສຍແລ້ວ. ໂອ້ຍ ດຽວເບິ່ງໆ ດຽວຊິເອົາມາໃຫ້ນ້ອງເພິ່ນພີ່ນ້ອງເນາະ. ເທຊ້ຳເນາະ. ເປັນແນວໃດເດ້ນ້ອງສາວນີ້ພີ່ນ້ອງເອີຍເນາະ. ອັນວ່າແມ່ ຖ້າວ່າວ່າງໆ ຢາກໃຫ້ຂຸດຄອງນ້ຳນີ້ແຫຼະເດີ. ໂດຍ. ພໍຊິຂຸດໄດ້ຢູ່ບໍ່? ພໍ່ກໍຍັງບໍ່ໄດ້ລຸກ ບໍ່ໄດ້ຕື່ນ ມັນໄດ້ສະບາຍຢູ່. ໂຕມັນ. ຮັບຂຸດເອງແຫຼະ. ນັ້ນແຫຼະເນາະ ກໍຂຸດຊ່ອຍເພິ່ນນັ້ນແຫຼະ. ຝົນຕົກເນາະ ຖ້າວ່າວ່າງໆ ກໍລອງຂຸດເດີແມ່ເດີເນາະ. ຊ່ວງນີ້ໜ້າຝົນຊ້ຳ ນ້ຳມັນຊິພັດໄປກ່ອນເດ້ນີ້ເນາະ. ຄັນຊິຖ້າທີມງານມາຂຸດນີ້ກໍ ໂອ້ ເນາະ ທີມງານກໍມີວຽກຫຼາຍບ່ອນຢູ່ແມ່ເອີຍເນາະ. ຊ່ອຍກັນນັ້ນແຫຼະເນາະ. ອະນາຄົດຊິຊຸມເຈົ້າແຫຼະຢູ່ເນາະ ກໍເຮັດເອົາຫັ້ນແຫຼະເນາະ. ມັນຊິງາມໄປໜ້າ ຫຼືຊິຫຼ້າໄປຫຼັງ ກໍເບິ່ງເອົາຫັ້ນແຫຼະເນາະ. ຊຸມລູກໆ ກໍມາຊ່ອຍໄດ້ຊ່ຳຊິຊ່ອຍຫັ້ນແຫຼະເດີເນາະ. ແຕ່ວ່າອັນໃດພໍຊ່ອຍຕົວເອງໄດ້ກໍຊ່ອຍໄປນຳແດ່ເນາະ. ໂທ້ ຝົນຕົກແຮງພີ່ນ້ອງເນາະ ບາດນີ້ແລ້ວກັນ. ທາງນ້ອງຫຼັງເປັນຈັ່ງໃດເດບາດນີ້? ມັນມີບ່ອນຊົນບ່ອນເຊົາຢູ່ບໍ່ແມ່ ໄປລ້ຽງງົວ? ບໍ່ ບໍ່ມີ. ມີແຕ່ຕາກຝົນເລີຍ. ຕາກຝົນເລີຍ. ໂອ້ຍ ເອົາ ເປັນຈັ່ງໃດແມ່ ໄປບອກຄູ່ບອກຄົນ? ຝົນຕົກ. ທາງນ້ອງອາທາງໄປບໍ່? ນ້ອງອາທາງໄປ ເຮົາກໍບອກແຖວບ້ານນີ້ ບ້ານຕາດອນເດ້. ກະວ່າຄົນຫຼາຍບໍ່ ບອກມາແມ່? ຫຼາຍ 20 ຄົນນະ. 20 ຄົນເນາະ. ຊິມີຫຍັງສູ່ເພິ່ນກິນມື້ອື່ນນີ້ ມາຍໍເຮືອນນີ້? ໃຈດີຊ່ອຍ. ຜູ້ໃຫຍ່ໃຈດີຊ່ອຍ. ໂດຍ. ທາງໃຜແມ່? ທາງບ່າວຈັນ. ອໍ ທາງລຸງຈັນເພິ່ນມີຮຽບຮ້ອຍເນາະ. ໂດຍ. ເອົາ ທາງລຸງຈັນເພິ່ນຊິຈັດການໃຫ້ພີ່ນ້ອງເນາະ. ໂອ້ຍ ດີອົກດີໃຈຫຼາຍເນາະ ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີຫຼາຍໆ ພີ່ນ້ອງເອີຍເນາະ. ໂທ້ເນາະ ປະມານ 20 ຄົນເນາະແມ່ເນາະ. ໂດຍ. ຖ້າວ່າຝົນຕົກມື້ອື່ນເດ້ຊະ? ຈັກວ່າຝົນຕົກເດ້. ບໍ່ໄດ້ຍົກເລີຍເນາະ. ບໍ່ໄດ້ຍົກເລີຍ. ຍົກບໍ່ແພ້ດອກ. ຝົນຕົກນີ້ກໍຍາກອີກແລ້ວພີ່ນ້ອງເນາະ. ຍາກເລີຍ. ຝົນຕົກນີ້ຄືຊິບໍ່ໄດ້ເຮັດພີ່ນ້ອງ ຕາມເບິ່ງແລ້ວນີ້ເນາະ ເພາະວ່າອີກມື້ອື່ນມື້ຮືນີ້ ທາງລຸງຈັນເນາະ ກໍມີນັດກັບທີມງານເນາະ ໄປຂົນຂອງຊ່ອຍນ້ຳຖ້ວມຢູ່ທາງທ່າແຂກພີ່ນ້ອງເນາະ. ເນາະ ເຮັດແນວໃດບາດນີ້ ຖ້າວ່າບອກແລ້ວເພິ່ນມາມື້ອື່ນບໍ່ໄດ້ຍົກນີ້ ເພິ່ນຊິບໍ່ວ່າຕົວະເພິ່ນບໍ່? ບໍ່ ຄັນເຮົາເວົ້າ ເຮົາບອກແລ້ວເຮົາເວົ້າຄັກແນ່ ຄັນຖ້າຝົນຕົກແລ້ວບໍ່ໄດ້ມາເນາະ. ໂດຍ ແຕ່ມືດຝົນຕົກກໍບໍ່ມາ. ໂດຍ ໂດຍເນາະ. ໂອ້ ໄດ້ຄົກໃຫຍ່ແທ້ ທັງຄົກທັງມີດ ທັງມີດນີ້ແຫຼະ. ຂອງບ່າວຈັນ ຂອງລຸງຈັນຊື້ມາໃຫ້ເນາະ. ຊື້ເຂົ້າສອບໜຶ່ງ ເຂົ້າສອບໜຶ່ງ. ໂດຍ ໂອ້ ໄດ້ສອງສອບແລ້ວບາດນີ້ເນາະ. ບ້ານນີ້ ແລ້ວກະ ບ້ານເຈົ້າເອີ້ນແມ່ນຫຍັງນະ? ກະບານ ກະບານ. ໂດຍ ກະລະມັງເດີພີ່ນ້ອງເດີເນາະ ກະລະມັງ ຫຼືວ່າກະຊາມ ບ້ານເຮົາເອີ້ນກະຊາມເນາະ ທາງບ້ານເພິ່ນເອີ້ນກະບານ. ມີທັງກະຊາມນ້ອຍ ຊາມໃຫຍ່ ແລ້ວກະ ໂອ້ ແລ້ວກະເຂົ້າອີກໜຶ່ງກະສອບພີ່ນ້ອງເອີຍເນາະ ພໍໃຫ້ແຂກໃຫ້ຄົນເພິ່ນໄດ້ກິນມື້ອື່ນນັ້ນແຫຼະເນາະ. ໂດຍ ຖ້າວ່າຝົນຊິບໍ່ຕົກ ຝົນຟ້າຊິເປັນໃຈເດ້ພີ່ນ້ອງເອີຍເນາະ. ເນາະ ຈັ່ງໃດກໍພາວະນາໃຫ້ທາງຟ້າຝົນຢຸດຕົກນີ້ແຫຼະພີ່ນ້ອງເນາະ ເພາະວ່າຄັນຟ້າຝົນຕົກຈັ່ງຊີ້ກໍວຽກງານກໍຄືຊິບໍ່ໄດ້ເດີນໄປໄວປານໃດ ເພາະທາງພໍ່ຊ່າງເພິ່ນກໍເລັ່ງໃຫ້ເຕັມທີ່ເລີຍ. ຖ້າວ່າເພິ່ນຊິຍົກນີ້ ມື້ອື່ນນີ້ເພິ່ນໜ້າຊິມາແຕ່ເຊົ້າ ໆ ມາແຕ່ເຊົ້າ 6 ໂມງ 5 ໂມງ 6 ໂມງ ເພິ່ນມາຕຽມເສົາຕຽມຫຍັງ ເອົານ້ຳອອກພີ່ນ້ອງເນາະ ແລ້ວຍົກປະມານ 7 8 9 ໂມງປະມານນີ້ແຫຼະ ແລ້ວແຕ່ເລີກງາມຍາມດີເນາະ. ລຸ້ນເບິ່ງນຳກັນອີກພີ່ນ້ອງເນາະ ລຸ້ນເບິ່ງຟ້າເບິ່ງຝົນມື້ອື່ນເນາະ. ແຕ່ບອກຮຽບຮ້ອຍແລ້ວພີ່ນ້ອງເນາະ ອາຫານການຢູ່ການກິນກະທາງລຸງຈັນຮັບຜິດຊອບໃຫ້ພີ່ນ້ອງເນາະ. ໂອ້ ດີອົກດີໃຈຫຼາຍ. ໂອເຄນະແມ່ເນາະ ຂອບໃຈເດີຊັ້ນເດີເນາະ. ທາງລູກຊິໄປທາງອື່ນກ່ອນຊະ ຂໍອະນຸຍາດເອົາໄມ້ກ່ອນ. ໂອ້ໂຕ ນີ້ແຫຼະ ຖ້າວ່າວ່າງໆ ຂຸດຄອງອອກກໍໄດ້ແມ່ເນາະ ຂຸດລົງມານີ້ແຫຼະນີ້ເນາະ. ປ້າດໂຕ ພີ່ນ້ອງເນາະ ຊິບໍ່ເກີນໄປບໍ່ ທາງບໍ່ເພິ່ນບອກເພິ່ນເນາະ ກະຈັກຊິເຮັດແນວໃດແລ້ວເນາະ ແຕ່ຊິຖ້າແຕ່ທີມງານກະມັນບໍ່ງາມຫັ້ນນະພີ່ນ້ອງເອີຍເນາະ. ເຮົາກະຕ້ອງຊ່ອຍເຫຼືອຕົວເອງນຳແດ່ ວ່າຊັ້ນຊະ. ຢ້ານນີ້ແຫຼະ ປ້າລຸງ FC ຫຼາຍໆທ່ານເຫັນກໍຄືຊິວ່າ ໂອ້ຍ ຄືບໍ່ຊ່ອຍເຫຼືອຕົວເອງແດ່ ວ່າຊັ້ນນະພີ່ນ້ອງເອີຍເນາະ. ອັນໃດທີ່ເຮົາພໍແນະນຳເພິ່ນໄດ້ກໍຢາກແນະນຳເພິ່ນຫັ້ນແຫຼະເນາະ. ຖ້າວ່າແນະນຳເພິ່ນຫຼາຍກໍມັນກໍຊິເບິ່ງບໍ່ງາມເນາະ. ເອົາ ຖ້າວ່າບໍ່ເພິ່ນເວົ້າຜິດພາດແນວໃດກໍກາບຂໍໂທດຂໍອະໄພເດີພີ່ນ້ອງເດີເນາະ. ແຕ່ວ່ານີ້ຕຽມພ້ອມຮຽບຮ້ອຍ ຢູ່ໃນຊ່ວງສອງມື້ພີ່ນ້ອງເນາະ ກໍຖືວ່າໄດ້ການຢູ່ພີ່ນ້ອງເນາະ ຖືວ່າຄ່ອງແຄ້ວວ່ອງໄວແຮງ. ເສົາເສີງຍັງບາກຮຽບຮ້ອຍແລ້ວເນາະ ມີແຕ່ລໍຖ້າຟ້າຝົນຊົນລະປະທານນີ້ແຫຼະພີ່ນ້ອງເອີຍເນາະ. ເອົາເນາະ ດຽວຊິໄປຈອບເບິ່ງອ່າງປູອ່າງປາຂອງຊາວບ້ານເພິ່ນກ່ອນພີ່ນ້ອງເນາະ ເພາະວ່າທາງລຸງຈັນມາຈັດແຈງໃຫ້ບໍ່ແມ່ນໜ້ອຍເດ້ພີ່ນ້ອງເນາະ. ຄ່ອນຂ້າງປຽກບໍ່ເພິ່ນກໍໄດ້ເນາະ. ເອົາໄປເຮັດຕັດຜົມມາ ບັດນີ້ພໍດີຖືກຝົນປຽກຕອນຍອດເລີຍພີ່ນ້ອງເອີຍ. ໂຕ ດຽວຊິໄປພາປ້າລຸງໄປເບິ່ງກັນວ່າ ອັນນີ້ເດີພີ່ນ້ອງເດີເນາະ ປາປູປາໜາໜຽວເນາະ ທີ່ວ່າຊາວບ້ານເພິ່ນໄດ້ລ້ຽງໄວ້ຄົນລະອ່າງຄົນລະອ່າງເນາະ. ໃຜເດ້ເນາະຊິພາໄປບາດນີ້ ມີໃຜເດ້ ເບິ່ງກັນເດີພີ່ນ້ອງເດີ. ແມ່ນຫຍັງເດ້ນີ້ເນາະ ຄືມາຄວັນຄັກແທ້. ໂອ້ຍ ມາພໍ້ນ້ອງເພິ່ນ ກໍເປັນອີກຄອບຄົວໜຶ່ງໃນໝູ່ບ້ານພີ່ນ້ອງເນາະ. ນ້ອງຊັນ ຊື່ນ້ອງຊັນແມ່ນບໍ່? ເນາະ ຜົມຍາວ ຜົມເຈົ້າຄືງາມແທ້ລະເນາະ. ເອົາ ເບິ່ງກະຊິໃຫ້ນ້ອງເພິ່ນອາສາພາໄປລະ. ຂໍອະນຸຍາດຕິດໄມແດ່ເນາະ. ອ່ະ ຈັບຕິດເອງໂລດເຈົ້າເອີຍເນາະ. ເອົາ ກາບທັກທາຍສະບາຍດີປ້າລຸງເພິ່ນແດ່. ສະບາຍດີ. ມີຄັນຈ້ອງຄັນຮົ່ມຢູ່ບໍ່? ບໍ່ມີ ບໍ່ມີຊ້ຳ. ເອີຍ ຊື່ວ່າແນວໃດນັ້ນ? ບອກປ້າລຸງເພິ່ນແດ່. ນ້ອງຊັນ. ຊື່ນ້ອງຊັນເນາະ. ຍັງບໍ່ເຄີຍຖ່າຍຄລິບນຳຊຸມອ້າຍ ເຫັນນ້ອງເພິ່ນຢູ່ພີ່ນ້ອງເນາະ. ກໍເຄີຍນຳລຸງເຮີມສອງເທື່ອແລ້ວພີ່ນ້ອງເນາະ ເຫັນນ້ອງເພິ່ນຖ່າຍ ກໍນ້ອງເພິ່ນກໍເວົ້າບໍ່ຄ່ອຍ ຈັກຊິບອກກໍໄດ້ພີ່ນ້ອງເນາະ. ແບບນ້ອງເພິ່ນຍັງເຂີນອາຍຫັ້ນນະເນາະ. ເອົາ ບໍ່ຕ້ອງເຂີນ ບໍ່ຕ້ອງອາຍກໍຢ່າເດີເນາະ. ຈັກປີແລ້ວອີ່ຫຼ້າ? ຮະ? ບໍ່ຮູ້. ຮະ? ປະມານ 15. ປະມານ 15 ເນາະ. ເຫັນຊຸມອ້າຍເຂົ້າມານີ້ຢ້ານບໍ່? ຢ້ານບໍ່? ຢ້ານ. ຢ້ານເນາະ. ໂດຍ. ເປັນແນວໃດຄືວ່າຢ້ານ ແບບເຫັນຊຸມອ້າຍໜ້າຄືໂຈນບໍ່? ຮະ? ຫຼືວ່າຢ້ານຄົນຄືກັບນ້ອງລັງ? ບໍ່ລະເນາະ. ອັນນີ້ເຮືອນເຈົ້າເນາະ. ອັນພໍ່ຕູ້ຫົວຫງອກນັ້ນພໍ່ເຈົ້າແມ່ນບໍ່? ໂດຍ. ແລ້ວກະທາງຕູ້ແມ່ເພິ່ນກະສຽງແຫບມະຫາສະເໜ່ຄືກັນພີ່ນ້ອງເນາະ. ແຕ່ທາງຕູ້ແມ່ໄປໃສລະມື້ນີ້? ບໍ່ຮູ້ແຫຼະ. ບໍ່ຮູ້. ໂອ້ ຕາດັງພີ່ນ້ອງເນາະ ຕາດັງ ຕາດັງ. ອ້າຍຂໍຊົນຝົນນຳແດ່ເດີ. ຊົນຝົນນຳໄດ້ບໍ່? ຮະ? ເວົ້າພາສາບ້ານອ້າຍກໍໄດ້ຢູ່ຕິ ຟັງອອກຢູ່ເນາະ. ເປັນແນວໃດປາເຈົ້າ? ມັນຕາຍ. ຮະ? ມັນຕາຍ. ມັນຕາຍ. ນີ້ເນາະ ຟ້າຝົນກໍຕົກພີ່ນ້ອງເນາະ. ໃສພາອັນອ້າຍຍ່າງໄປເບິ່ງແດ່. ຍ່າງໄປຜູ້ດຽວບໍ່ກ້າເນາະ. ເອົາຄັນຈອກນີ້ ເອົາ ໃຫ້ເຈົ້າເອົາຄັນຈອກ. ດຽວອ້າຍຊິຍ່າງແນວກໍໄດ້ດອກເນາະ ເພາະວ່າໃຫ້ນ້ອງເພິ່ນພາໄປເບິ່ງເນາະ ຕ້ອງເສຍສະຫຼະໃຫ້ນ້ອງເພິ່ນໄດ໋. ປຽກແດ່ກໍຢ່າມັນພີ່ນ້ອງເນາະ ບໍ່ເພິ່ງນີ້ນະເນາະ. ປົກກະຕິກໍປຽກຢູ່ຊຸມື້ຢູ່ແລ້ວ. ໂຕ ຝົນຕົກຊຸມື້ຊຸເວັນເລີຍພີ່ນ້ອງເນາະ. ຫຍັງອັນນີ້? ໂອ້ໂຫ ນ້ຳໝາກຈັບ. ເປັນອີກຄອບຄົວໜຶ່ງພີ່ນ້ອງເນາະ ທີ່ວ່າທາງລຸງຈັນມາຊື້ປູຊື້ປາໜ້າໜຽວໃຫ້ເນາະ. ເດັກກໍຍັງຢູ່ເດ້ລະເນາະ. ໂດຍ. ເມື່ອກີ້ນີ້ກໍເຫັນທາງພໍ່ເຈົ້າລາວມາຕັກນ້ຳອອກ ເພາະວ່າຢ້ານນ້ຳມັນລົ້ນແລະປາມັນອອກ. ບ້ານເຈົ້າເອີ້ນປາຫຍັງຫຼາຍ? ປານີ້ຫວາ? ແມ່ນ. ຄົນລາວເທິງ. ແມ່ນ ພາສາບ້ານເຈົ້າເອີ້ນນະ. ເສຍສະກັດ. ຮະ? ເສຍສະກັດ. ເສຍສະກັງເນາະ. ບໍ່ຕ້ອງອາຍ ບໍ່ຕ້ອງອາຍເນາະ. ຢາກຖາມນ້ອງເພິ່ນອີກພີ່ນ້ອງເນາະວ່າ ເຫັນຊຸມອ້າຍເຂົ້າມາຫຼາຍໆ ຊິຮູ້ສຶກຢ້ານເນາະ. ຢ້ານໃນແບບໃດ? ແບບວ່າມາພາໄປຂ້າມຊາດຂ້າມແດນຈັ່ງຊີ້ບໍ່? ຫຼືແນວໃດ? ຫຼືວ່າມາຕົວະບໍ່? ຫຼືວ່າເຫັນໜ້າຕາຊຸມອ້າຍຄືໂຈນແລ້ວຢ້ານ? ບໍ່ແມ່ນ. ເປັນແນວໃດ? ເປັນແນວໃດ? ຢ້ານ. ບໍ່ຕ້ອງເກັງກໍໄດ້ ອ້າຍເວົ້າແບບປົກກະຕິທຳມະດາເນາະ. ຖາມແບບຄວາມຮູ້ສຶກຫັ້ນນະ. ເປັນແນວໃດລະ? ຢ້ານຜູ້ຊາຍ. ຢ້ານຜູ້ຊາຍ? ໂດຍ. ອ້າວ ຢ້ານຜູ້ຊາຍໄດ້ຊິມີ ຂໍໂທດຂໍອະໄພພີ່ນ້ອງເນາະ ມີຄອບມີຄົວນຳເພິ່ນລະບາດນີ້. ຍັງບໍ່ຮອດຍາມເນາະ ອາຍຸຫາກະ 15 ປີ. ເຮືອນເຈົ້າຢູ່ຈັກຄົນ? ແມ່ກັບເອື້ອຍແລ້ວບໍ່? ແມ່ນ ນັບເບິດເລີຍ. 10 ຄົນນະ. 10 ຄົນ? ໂດຍ. ໂອ້ ໂຕ ອັນແລ່ນຢູ່ໃນກາງບ້ານນີ້ແມ່ນຄອບຄົວເຈົ້າເບິດເລີຍ ເລັກໆນ້ອຍໆ. ໂອ້ ໂຕ ພໍ່ຕູ້ຫົວຫງອກເພິ່ນບໍ່ທຳມະດາພີ່ນ້ອງເອີຍເນາະ. ຈັກໜ້ອຍກະທາງລຸງຈັນເພິ່ນຍັງຮັບຜິດຊອບເລື່ອງອັນນີ້ອີກ ນ້ອງກໍຮູ້ແລ້ວຫວາ ຮັບຜິດຊອບເຮັດເຮືອນກັບຮ້ານຄ້າເນາະ. ຈັກໜ້ອຍກໍຊິມາຖາມເຈົ້ານີ້ແຫຼະນີ້ ເຈົ້າບໍ່ຕ້ອງອາຍກໍໄດ້ເດີເນາະ. ຊຸມອ້າຍບໍ່ກັດດອກເດີ. ອາຍບໍ່ ຫຼືຢ້ານ? ຮະ? ຢ້ານ. ອາຍເນາະ. ເນາະ ບັດຊິອາຍຫຍັງຫັ້ນນະ. ອາຍຫຍັງກໍເພິ່ນວ່າ ອາຍຄູບໍ່ມີຄວາມຮູ້ ອາຍສູ້ບໍ່ໄດ້ ອັນໃດເນາະ. ລືມແລ້ວພີ່ນ້ອງເນາະ ຖ້າວ່າເພິ່ນກໍໄດ້ ທາງລຸງຈັນເພິ່ນເວົ້າຄືຢູ່ພີ່ນ້ອງເອີຍ. ເນາະ ເບິດສອງອ່າງນີ້ມີປາເບິດເລີຍບໍ່ລະ? ມີໃຜແດ່ເຂົ້າມາຖ່າຍເຈົ້າ ຈັກຄົນແຫຼະ ຈຳໄດ້ບໍ່? ມີແຕ່ລຸງເຮີມ. ມີແຕ່ລຸງເຮີມ? ໂດຍ. ມີແຕ່ລຸງເຮີມຜູ້ດຽວ. ນ້ຳເຂົ້າໃໝ່ພີ່ນ້ອງເນາະ ມີແຕ່ລຸງເຮີມຜູ້ດຽວເນາະ ຖ່າຍເຈົ້າເນາະ. ໂດຍ. ເພາະວ່າທາງທີມງານຄົນອື່ນຊິເຂົ້າມາຖ່າຍ ລາວປົບພີ່ນ້ອງເນາະ. ລາວຢ້ານ. ລຸງເຮີມແຮ່ງເປັນຕາຢ້ານ ທ້ອງໃຫຍ່ໆ ຮະ ບໍ່ຢ້ານລາວບໍ່? ບໍ່ຢ້ານເນາະ. ໂດຍ. ລາວໜ້າຮັກເນາະ ຕຸ້ຍໆ ເປັນຕາແພງເນາະ. ເວົ້ານົວຫົວມ່ວນພີ່ນ້ອງເນາະ ຫຍອກນ້ອງເພິ່ນ ບໍ່ໃຫ້ນ້ອງເພິ່ນຢ້ານ ນ້ອງເພິ່ນເກັ່ງ. ຊຸມອ້າຍບໍ່ເຮັດຫຍັງດອກເດີ. ເບິ່ງແດ່ນີ້ ລຸງຈັນລາວມາເຮັດຫ້ອງນ້ຳນີ້ ຈັກຫຼັງແລ້ວນີ້ ສີ່ ຫ້າ ຫົກ ເຈັດຫຼັງແຫຼະ. ລາວຍັງບໍ່ໄດ້ພາຈັບໃຜໄປໃສ່ກະສອບ ແມ່ນບໍ່? ໂດຍ. ເນາະ ຄ່ອຍໆ ບໍ່ຕ້ອງອາຍເນາະ ອາຍຄູບໍ່ມີຄວາມຮູ້ ອາຍສູ້ບໍ່ໄດ້ຜົວນຳໝູ່ໃດເດີ. ໄດ້ຊິມີຜູ້ບ່າວນຳໝູ່ນີ້ ຮະ ມີແລ້ວບໍ່? ຍັງ. ຍັງເນາະ. ໄດ້ຊິມີຜູ້ບ່າວນຳໝູ່ອ້າຍຈັ່ງຊີ້ນີ້ ຫຼືວ່າຍັງບໍ່ຮອດມື້ມັນ? ອ້າຍບໍ່ກ້າເວົ້າ ແຕ່ລົມທາງໂທລະສັບນີ້ໄດ້ຢູ່ເນາະ. ໂດຍ. ເບິ່ງ ຂ້ອຍຊິຫາໂທລະສັບມາໂທລົມກັບນ້ອງເພິ່ນ ແລ້ວກໍຖ່າຍຄລິບອີກໜ້ອຍເນາະ. ນ້ອງເພິ່ນຊິເວົ້າຄືຊິຢູ່ບໍ່? ເອົາບໍ່ ຈັ່ງຊີ້ ເອົາບໍ່? ໃຫ້ເວົ້າຫຍອກຊື່ເນາະ. ໄປຊັ້ນ ຕາກຝົນຫຼາຍແລ້ວ ໄປຜິງໄຟຕໍ່ເຮົາບາດນີ້ເນາະ. ໄປຍ່າງກ່ອນເນາະ. ຝົນຕົກຟ້າລົງບໍ່ຢຸດບໍ່ເຊົາຈັກເທື່ອ ກໍເລີຍມານັ່ງເຝົ້າກອງໄຟນຳນ້ອງຊັນວ່າຊັ້ນ. ນ້ອງຊັນເດ ຊື່ເພິ່ນ ອາຍຸ 15 ປີ ຍັງບໍ່ທັນມີຜູ້ບ່າວເທື່ອເນາະ. ນ້ອງເປັນຄົນຂີ້ອາຍເພິ່ນວ່າເດ້. ໂອ້ ນ້ອງເພິ່ນຍິ້ມງາມເດີພີ່ນ້ອງເດີເນາະ. ມີລັກຍິ້ມເພິ່ນວ່າເນາະ. ແກ້ມບ້ອງເນາະ ບ້ານເຮົາເອີ້ນເນາະ. ບໍ່ໄດ້ເຂົ້າໂຮງຮຽນບໍ່ລະ? ໂດຍ. ຫ້ອງໃດກໍບໍ່ໄດ້ເຂົ້າເລີຍ. ອັນນີ້ກໍນ້ອງເຈົ້າບໍ່? ຜູ້ຍິງຈັກຄົນລະເຮືອນເຈົ້າ ລວມເບິດ? ໄລ່ກັບແມ່ບໍ່? ແມ່ນ. ຫ້າຄົນ. ຫ້າຄົນ. ຜູ້ຊາຍເບິດອີກຫ້າ. ຜູ້ຊາຍຫ້າ. ຜູ້ຊາຍຫ້າ ຜູ້ຍິງຫ້າ. ໂດຍ. ຖ້າວ່າໄລ່ທັງຕູ້ພໍ່ກັບຕູ້ແມ່ອອກກໍແປດຄົນເນາະລູກເນາະ. ພີ່ນ້ອງເອີຍເນາະ ລູກດົກອີ່ຫຼີ ອັນທາງພໍ່ຕູ້ເພິ່ນເນາະ. ເຮືອນຫຼັງນີ້ນີ້ຢູ່ຈັກຄົນລະ ລວມເບິດເລີຍ ຫຼືວ່າໄປຢູ່ພຸ້ນນຳ? ຮະ ຕາດັງເນາະ. ນ້ອງເພິ່ນອາດຊິບໍ່ຮູ້ຈຳນວນພີ່ນ້ອງເນາະ ບໍ່ເປັນຫຍັງ. ອັນນັ້ນກໍເຮືອນເຈົ້າເດ້ເນາະ? ໂດຍ. ເຮືອນນັ້ນໃຜຊະຢູ່ລະ? ເຮືອນຫຼັງນະ? ຂ້ອຍກັບເອື້ອຍ. ຮະ? ຂ້ອຍກັບເອື້ອຍ. ຂ້ອຍ ເຈົ້າກັບເອື້ອຍ? ກັບນ້ອງ. ແລ້ວກໍພໍ່ນຳ ໃຜ? ພໍ່ຢູ່ນີ້. ພໍ່ຢູ່ນີ້ເນາະ? ໂດຍ. ເຮືອນນີ້ນີ້ມີພໍ່ກັບແມ່ຢູ່ ແຕ່ເຮືອນນັ້ນໄວ້ໃຫ້ລູກໆຢູ່. ໂອ້ ທາງພໍ່ຕູ້ພໍ່ງອກເພິ່ນເສຍສະຫຼະໃຫ້ລູກໆຢູ່ພີ່ນ້ອງເນາະ. ກະເຮືອນໃກ້ໆກັນ. ເອົາ ເປັນຫຍັງຈຶ່ງວ່າມາຖ່າຍນ້ອງເພິ່ນພີ່ນ້ອງເນາະ? ກະຢາກໃຫ້ນ້ອງເພິ່ນຮຽນຮູ້ເນາະ ໃນການເວົ້າການຈາ. ບໍ່ຕ້ອງອາຍເດີຫຼ້າເດີ. ໂດຍ. ເນາະ. ເຖິງໜ້າອ້າຍຊິຄືໂຈນ ແຕ່ອ້າຍກະອ່ອນໂຍນກັບເດັກນ້ອຍຢູ່ດອກເດີ. ເອົາເນາະ ເພາະວ່າອະນາຄົດພາຍຂ້າງໜ້າ ທາງລຸງຈັນເພິ່ນຊິມາປູກສ້າງເຮືອນຊານໃຫ້ ກະຊິອາໄສເຈົ້າຫັ້ນແຫຼະ ມາເວົ້າມາຫຍັງນຳຄລິບຊຸມອ້າຍເດີເນາະ. ເນາະ ເພາະວ່າແລກກັບທີ່ດິນພີ່ນ້ອງເນາະ ທີ່ດິນທີ່ທາງແມ່ເພິ່ນ ແມ່ຮັກທາງລຸງເພິ່ນມອບໃຫ້ເປັນສູນພັກພິງຂອງທີມງານພີ່ນ້ອງເນາະ. ກະດີໃຈຫຼາຍເນາະ ກະຊ່ອຍກັນນີ້ແຫຼະພີ່ນ້ອງເນາະ. ຖ້າວ່າເຮົາມີ ເຮົາຢາກຊ່ອຍເພິ່ນກໍຊ່ອຍໄດ້ເນາະ. ເນາະ ເນາະ. ຢ່າຟ້າວແນມມາທາງນີ້ ນ້ອງເພິ່ນອາຍນີ້ນະ. ເນາະ ໄປບໍ່ ໄປບໍ່? ໄປໃສ? ໄປແຈກຂອງຢູ່ທ່າແຂກ ໄປບໍ່? ກ້າບໍ່? ບໍ່ກ້າ. ຮະ? ບໍ່ກ້າ. ບໍ່ກ້າ. ໄປຫຼາຍຄົນໃດ ເປັນ 10 ປາຍຄົນ ເກືອບ 20 ພຸ້ນແຫຼະ 10 ປາຍຄົນນະ. ຢ້ານ. ເຄີຍບໍ່ແຈກຂອງ ເຄີຍບໍ່? ບໍ່ເຄີຍ. ແຈກເຄື່ອງແຈກຫຍັງນີ້ໄດ໋. ຖ້າວ່າມີຖົງຍັງຊີບບາດໜ້າແຫຼະ ຖ້າເຂົ້າໝູ່ບ້ານຫ່າງໄກ ດຽວຊິໃຫ້ນ້ອງພາໄປເດີ. ໂດຍ. ເນາະ ກັບນີ້ແຫຼະ ນ້ອງໆໃນໝູ່ບ້ານນີ້ແຫຼະ ກໍບໍ່ໄດ້ພາເຈົ້າໄປຜູ້ດຽວດອກເດີ. ເພາະວ່າໃຫ້ເຈົ້າເປັນລ່າມໃຫ້ ຮູ້ຈັກບໍ່ລ່າມ? ກໍຄືແບບເຈົ້າເວົ້າແປພາສາເຈົ້າໃຫ້ອ້າຍຟັງຫັ້ນນະ ພໍໄດ້ຢູ່ເນາະ. ຖືວ່າເຮັດບຸນເຮັດທານນຳກັນພີ່ນ້ອງເນາະ. ແຕ່ຕອນນີ້ ຊ່ວງນີ້ໜ້າຟ້າໜ້າຝົນກໍບໍ່ຄ່ອຍມີຂອງແຈກປານໃດພີ່ນ້ອງເນາະ ກໍຢູ່ແຕ່ແຖວເຂດປະຈຳນີ້ແຫຼະພີ່ນ້ອງເນາະ. ບ້ານເຈົ້າເອີ້ນຫຍັງນີ້? ນີ້ແບ້ນີ້ເອີ້ນຫຍັງບ້ານເຈົ້າ? ແບ້. ແບ້. ເນາະ ອັນນີ້ເດ້ຊະ ນອນຢູ່ນີ້ ອາຈໍ ອາຈໍເນາະ. ໂອ້ ລືມພີ່ນ້ອງເນາະ ລືມແນະນຳໂຕກັບນ້ອງເພິ່ນ. ຮູ້ຈັກຢູ່ບໍ່ອ້າຍນີ້? ເຄີຍເຫັນແຕ່ບໍ່ຮູ້ຈັກຊື່ເນາະ. ອ້າຍມີຊື່ວ່າບ່າວເຜິ້ງເດີເນາະ. ບ່າວເຜິ້ງ ຮູບບໍ່ງາມ ນາມບໍ່ຄ່ອງ ຊື່ອ້າຍເດີ. ແຮງຍາກເຂົ້າໄປອີກພີ່ນ້ອງເນາະ. ບັດນີ້ອ້າຍມີຊື່ວ່າບ່າວເຜິ້ງນັ້ນແຫຼະ ເນາະ ຫຼືນາຍເຜິ້ງກໍໄດ້ເດີ. ອ້າຍຍ່າງໄປຍ່າງມານີ້ກໍ ບໍ່ຕ້ອງຢ້ານດອກ ບໍ່ຕ້ອງປົບເດີ. ເອົາ ຫຍອກນ້ອງເພິ່ນຫຼາຍພີ່ນ້ອງເນາະ. ເອົາເປັນວ່າທຳຄວາມຮູ້ຈັກກັບນ້ອງເພິ່ນກໍແລ້ວກັນພີ່ນ້ອງເນາະ. ທຳຄວາມຮູ້ຈັກກັບນ້ອງເພິ່ນ ເພື່ອມື້ໜ້າມື້ໃນໄດ້ອາໄສນ້ອງເພິ່ນກໍມີເດ້ພີ່ນ້ອງເນາະ. ເພາະວ່າເຮົາກໍຢູ່ນີ້ເດ້ ກໍອີກຫຼາຍມື້ຢູ່ພີ່ນ້ອງ ກໍອີກຫຼາຍເດືອນນີ້ແຫຼະພີ່ນ້ອງເອີຍ. ເວົ້າແລ້ວກໍໄດ້ ກໍເພິ່ນຊິແລ້ວບ້ານນ້ອງເພິ່ນນີ້ ກໍເພື່ອເຮົາມີວຽກມີງານໄປຫັ້ນໄປນີ້ ບ້ານໃກ້ບ້ານໄກ ກໍພໍໄດ້ອາໄສນ້ອງເພິ່ນເວົ້າແປເປັນລ່າມໃຫ້ເນາະ. ໂດຍ. ໄດ້ຢູ່ເນາະ ໄປແປໃຫ້ເນາະ. ເນາະ ຍິ້ມເປີຍໆ ລາວກໍໄດ້. ເອົາບໍ່ບັດເຕີມເງິນ ປາລາເກົ້າບໍ່? ເບິ່ງໃຫ້ ຊິເອົາໃຫ້ເດີ. ນີ້ ຊື້ມາກິນນີ້ພີ່ນ້ອງ ສອງບັດ ໃຫ້ນ້ອງເພິ່ນບັດໜຶ່ງ ຍັງບໍ່ໄດ້ຂູດເດີພີ່ນ້ອງເນາະ. ຂອບໃຈ ເລີຍເນາະ ໄວ້ໃຫ້ນ້ອງເພິ່ນເຕີມເນັດ. ສ່ວນມາກເບິ່ງນີ້ ເບິ່ງໂທລະສັບນີ້ເບິ່ງແນວໃດລະ? ຕິກຕັອກ. ຮະ? ເບິ່ງຕິກຕັອກ. ຮະ? ເບິ່ງຕິກຕັອກ. ເບິ່ງຕິກຕັອກເນາະ. ໂດຍ. ດຽວເບິ່ງຊຸມອ້າຍ ວ່າຄັນເບິ່ງວ່າເບິ່ງຊຸມອ້າຍ ອ້າຍໃຫ້ອີກບັດໜຶ່ງເລີຍເນາະ. ເບິ່ງຢູ່ ເບິ່ງຢູ່. ໂອ້ ບໍ່ທັນແນ່ເນາະ ຈະເບິ່ງຕິກຕັອກແຫຼະ. ເອົາ ມື້ນີ້ເອົາສ່ຳນີ້ກ່ອນເນາະ ປັນໃຫ້ຄົນລະບັດກັບອ້າຍ. ອ້າຍກໍຊື້ມາມື້ກີ້ນີ້ ແລ້ວຍາມມື້ແລງເຫັນນ້ອງເພິ່ນໄປຊື້ບັດພີ່ນ້ອງເນາະ ຂີ່ລົດໄປ. ໄກບໍ່ໄປຊື້? ຢູ່ບ້ານອາໄລນ້ອຍ. ບ້ານອາໄລນ້ອຍ. ໂດຍ. ນ້ອງເພິ່ນອາຍຊື່ໆເດີພີ່ນ້ອງເດີເນາະ. ຄົນຈັ່ງຊີ້ນີ້ ຄັນໄດ້ເວົ້ານຳກັນ ນ້ອງເພິ່ນບໍ່ອາຍແຫຼະ ຖ້າລຸ້ນເບິ່ງກັນອີກເນາະ. ບໍ່ຕ້ອງອາຍເດີບັດນີ້ເດີ. ໂດຍ. ດຽວມື້ໜ້າມື້ໃນຊິ ມັນແຫ້ງມັນໄຂ່ ດຽວຊິເຮັດແນວສູ່ກິນເດີ. ໂດຍ. ໄປກິນນຳກັນເດີເນາະ ໂອເຄບໍ່? ໂດຍ. ສັນຍາໄດ້ໃດ໋. ບໍ່ແມ່ນຊິອາຍໃດ໋ເນາະ. ໂອເຄ ສະ ອ້າຍໄປກ່ອນເນາະ. ສະບາຍດີປ້າລຸງ. ໂດຍເນາະ. ໂອ້ ນ້ອງເພິ່ນອາຍພີ່ນ້ອງເນາະ ນ້ອງຊັນເນາະ. ເອົາ ພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ຄລິບນີ້ທາງບ່າວເບິ່ງຂໍໂຕລ່ຳລາແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ.